ຕອນເຊົ້າຂອງວັນທີ 5 ຕຸລາ 2017 ນີ້ ຢູ່ທີ່ພະແນກກະສິກຳ ແລະ ປ່າໄມ້ແຂວງຫຼວງນ້ຳທາ ໄດ້ຈັດກອງປະຊຸມເຜີຍແຜ່ບົດບາດແນະນຳການປັບປຸງ ແລະ ກຳນົດຕຳແໜ່ງງານແຕ່ປີ 2017 ເຖິງ 2020 ຂອງພະແນກກະສິກຳ ແລະ ປ່າໄມ້ແຂວງ, ນະຄອນຫຼວງວຽງຈັນ ແລະ ບັນດາຫ້ອງການກະສິກຳ ແລະ ປ່າໄມ້ປະຈຳເມືອງ. ເຂົ້າຮ່ວມຂອງທ່ານ ຄຳໄລ ສີປະເສີດ ກຳມະການປະຈຳພັກແຂວງ, ຫົວໜ້າພະແນກກະສິກຳ ແລະ ປ່າໄມ້ແຂວງ, ທ່ານ ເພັດສະໝອນ ຖານະສັກ ຮອງຫົວໜ້າກົມຈັດຕັ້ງ ແລະ ພະນັກງານ ກະຊວງກະສິກຳ ແລະ ປ່າໄມ້ ພ້ອມດ້ວຍຄະນະ, ມີຫົວໜ້າ, ຮອງຫົວໜ້າຂະແໜງ, ຫົວໜ້າ, ຮອງຫົວໜ້າຫ້ອງການກະສິກຳ ແລະ ປ່າໄມ້ຫ້າເມືອງເຂົ້າຮ່ວມ. ທ່ານນາງ ໄຂຄຳ ແກ້ວມະນີວົງ ກົມຈັດຕັ້ງພະນັກງານ ໄດ້ກ່າວວ່າ ເພື່ອປະຕິບັດຕາມຂໍ້ຕົກລົງຂອງກະຊວງກະສິກຳ ແລະ ປ່າໄມ້ ເລກທີ 3928/ກປ ລົງວັນທີ 4 ກັນຍາ 2017 ວ່າດ້ວຍການຈັດຕັ້ງ ແລະ ເຄື່ອນໄຫວຂອງພະນັກງານ ພະແນກກະສິກຳ ແລະ ປ່າໄມ້ປະຈຳແຂວງຫຼວງນ້ຳທາ, ພ້ອມທັງເຜີຍແຜ່ພາລະບົດບາດພະແນກກະສິກຳ ແລະ ປ່າໄມ້ປະຈຳແຂວງ, ເຜີຍແຜ່ບົດບາດຫ້ອງການກະສິກຳ ແລະ ປ່າໄມ້ປະຈຳເມືອງ ລວມຫົກໝວດ 23 ມາດຕາ ແລະ ໄດ້ຜ່ານຄຳສັ່ງແນະນຳກ່ຽວກັບການກຳນົດຕຳແໜ່ງງານຂອງຫ້ອງການບັນດາກົມ, ອົງການລັດທຽບເທົ່າອ້ອມຂ້າງກະຊວງກະສິກຳ ແລະ ປ່າໄມ້, ບັນດາພະແນກກະສິກຳ ແລະ ປ່າໄມ້ປະຈຳແຂວງ, ນະຄອນຫຼວງວຽງຈັນ ແລະ ບັນດາຫ້ອງການກະສິກຳ ແລະ ປ່າໄມ້ປະຈຳເມືອງ, ຜ່ານແຈ້ງການກ່ຽວກັບກວດກາຄືນການກຳນົດຕຳແໜ່ງງານ ແລະ ຕິດຕາມຄືນບັນດາຈຸລັດຖະກອນໃໝ່ໃຫ້ຖືກຕາມຕຳແໜ່ງງານທີ່ໄດ້ກຳນົດໄວ້ ແລະ ກົມຈັດຕັ້ງໃນ 51 ເມືອງສາມສ້າງ. ຈຸດປະສົງໃນການເຜີຍແຜ່ຂໍ້ຕົກລົງການກຳນົດທີ່ຕັ້ງພາລະບົດບາດໜ້າທີ່, ຂອບເຂດສິດ, ໂຄງປະກອບການຈັດຕັ້ງ, ຫຼັກການ ແລະ ແບບແຜນວິທີເຮັດວຽກ ເພື່ອເປັນບ່ອນອີງໃຫ້ແກ່ການຈັດຕັ້ງ ແລະ ການເຄື່ອນໄຫວຂອງພະແນກກະສິກຳ ແລະ ປ່າໄມ້ ປະຈຳແຂວງຫຼວງນ້ຳທາ, ແນໃສ່ຈັດຕັ້ງຜັນຂະຫຍາຍແນວທາງຂອງພັກ, ປະຕິບັດກົດໝາຍ ແລະ ກົດລະບຽບຂອງລັດ ໃນການຄຸ້ມຄອງ, ກວດກາ, ຊຸກຍູ້ສົ່ງເສີມ, ພັດທະນາວຽກງານກະສິກຳ ແລະ ປ່າໄມ້, ພັດທະນາຊົນນະບົດໃຫ້ມີປະສິດທິຜົນສູງ.